ບີບແກ ນ້ອງຈັນຈົນໂຫຼດລົງມາ ນ້ອງຈັນໂຫຼດເດີ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາເຂົ້າສູ່ທາງຊ່ອງນ້ອງເດຍສາວລາວຄືເກົ່າ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບນ້ອງຈັນລາຄືເກົ່າ. ມື້ນີ້ເນາະພໍ່ແມ່ພີ່ນ້ອງ ປາດ ບອກເລີຍເດີວ່າຄວາມຝັນຂອງນ້ອງເດຍກັບນ້ອງຈັນເປັນຈິງແລ້ວເນາະ. ນ້ອງຈັນເຫັນບໍ່ວ່ານີ້ຄືຫຍັງນີ້? ນ້ອງຈັນນີ້ໄດ້ມາເຫັນເສັ້ນທາງລົດໄຟໃກ້ໆນ້ອງຈັນເອງນີ້ເນາະພໍ່ແມ່ພີ່ນ້ອງ. ນີ້ ປາດເບິ່ງແດ່ພີ່ເອື້ອຍ ນີ້ເນາະພໍ່ແມ່ພີ່ນ້ອງ. ແຕ່ວ່າຍັງບໍ່ທັນມີ ຍັງບໍ່ທັນມີລົດໄຟຜ່ານເດີພໍ່ແມ່ພີ່ນ້ອງ. ນ້ອງຈັນວ່າຊິໄດ້ເຫັນລົດໄຟຜ່ານກັບຕາ ແຕ່ວ່າຍັງບໍ່ທັນມີເນາະ. ນ້ອງຈັນ ນ້ອງຈັນມາຢູ່ປະເທດໄທນີ້ໄດ້ຈັກມື້ແລ້ວ? ໄດ້ທິດປາຍແລ້ວເນາະ. ເປັນຈັ່ງໃດຄວາມຮູ້ສຶກ ເປັນຈັ່ງໃດ ດີໃຈບໍ່? ຄັນບໍ່ດີໃຈ ນ້ອງຈັນເມືອແຕ່ດົນແລ້ວ. ອັນນີ້ດີໃຈແຮງແມ່ນບໍ່? ແມ່ນ ອັນນີ້ບໍ່ຢາກເມືອເນາະ ເລີຍບໍ່ທັນເມືອ. ມື້ນີ້ ຄັນນ້ອງຈັນຢາກເມືອນີ້ ນ້ອງຈັນຈະຢູ່ບໍ່ໄດ້ ແບບທີ່ນ້ອງຈັນໄປສາລະວັນເນາະ. ໄປສາລະວັນ ໄປສາລະວັນ ນ້ອງຈັນຢາກເມືອບາດແຮງ ຂະໜາດຢູ່ກັບປະເທດລາວ ຂະໜາດວ່າແບບ ນີ້ນ້ອງຈັນ ລົດໄຟມາແລ້ວ ລົດໄຟມາແລ້ວ. ອູ້ ລົດໄຟຄັນນີ້ຈະເປັນ ໂອ້ ມີຄົນຂັບ ລົດໄຟຄັນນີ້ມີຄົນຂັບເນາະພໍ່ແມ່ພີ່ນ້ອງ. ນີ້ ອູ້ ຍາວແຮງ. ດຽວເບິ່ງລົດໄຟກ່ອນ. ບໍ່ໄດ້ໃສ່ ບໍ່ໄດ້ ລົດໄຟໃສ່ຢູ່. ບໍ່ ນ້ອງຈັນຄິດວ່າລົດໄຟ ໂອ້ ນີ້ມີຄົນຂຶ້ນຢູ່ຫັ້ນເດ້ຄົນ. ອູ້ ຍາວແຮງເນາະນ້ອງຈັນ ຍາວຄືເຮົາຂີ່ລົດໄຟໃຕ້ດິນບໍ່? ຕາຍ ຍາວແຮງ ຍາວກວ່າອີກ. ເຂົາເຈົ້າຊິມາຈອດຢູ່ນີ້ຊະບໍ່? ຕ້ອນຮັບຄົນ ໂອ້ ບໍ່ທັນສຸດ. ພີ່ເອື້ອຍ ປິ່ນມາພີ້ກ່ອນ. ນ້ອງຈັນເປັນຈັ່ງໃດ ໄດ້ມາຢູ່ປະເທດໄທແລ້ວ ຢາກຂອບຄຸນຫຍັງປະເທດໄທບໍ່? ຢາກຂອບຄຸນປະເທດໄທເນາະ ທີ່ວ່າສາມາດເຮັດໃຫ້ຄົນລາວໄດ້ມາໄທໄດ້ ສາມາດເຮັດໃຫ້ຄົນລາວໄດ້ມີ ເຮັດບັດຂຶ້ນມາທ່ຽວປະເທດໄທໄດ້ເນາະ. ມື້ນີ້ນ້ອງຈັນຮູ້ບໍ່ວ່ານີ້ຄືຫຍັງ? ແມ່ນຫຍັງທີ່ໃຫຍ່ໆ? ນ້ອງຈັນບໍ່ເຫັນເນາະ ນ້ອງຈັນບໍ່ຮູ້ເນາະວ່າຄືຫຍັງ ແຕ່ນ້ອງຈັນ ທີ່ແນ່ໆ ນ້ອງຈັນຮູ້ວ່າໃຫຍ່ແຮງ ພໍ່ແມ່ພີ່ນ້ອງ ເທິງໃຫຍ່ເທິງຍາວເນາະ. ເທິງໃຫຍ່ເທິງຍາວ. ແມ່ນ ຢາກບອກເລີຍວ່າ ນີ້ຄືຄວາມຝັນຂອງນ້ອງເດຍເນາະ ພໍ່ແມ່ພີ່ນ້ອງ. ຈັ່ງໃດຈະວ່າຄວາມຝັນກໍຄື ນ້ອງເດຍເຄີຍເຫັນແຕ່ອ້າຍໂບເນາະ ຫຼືວ່າຊ່ອງບ່າວໂບນັ້ນແຫຼະເນາະ ທີ່ລາວມາຖ່າຍນີ້ກໍຄືສະຖານີບາງ ອີຫຍັງວະ ບາງຊື່ປະເທດໄທເນາະ. ສະຖານີບາງຊື່. ເປັນຈັ່ງໃດນ້ອງຈັນ ເປັນຈັ່ງໃດຄວາມຮູ້ສຶກໄດ້ມາເຫັນ ສະຖານີບາງຊື່ ພໍ່ແມ່ພີ່ນ້ອງ ໃຫຍ່ແຮງເນາະ. ສະຖານີທີ່ວ່າບ່າວໂບແຊນແນວຫວາ? ບ່າວໂບໂຊລາສຽງແຄນລາວ. ບ່າວໂບໂຊລາສຽງແຄນລາວ ມາຖ່າຍຄລິບຢູ່ນີ້ເນາະພໍ່ແມ່ພີ່ນ້ອງ. ແມ່ນ ນ້ອງຈັນກໍເລີຍມາເດີ ເພາະວ່ານ້ອງຈັນກໍຊິໄປທຸລະເດີ ພໍ່ແມ່ພີ່ນ້ອງ. ນ້ອງຈັນຂີ່ລົດໄກ ນ້ອງຈັນກໍເລີຍແວ່ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ເນື່ອງຈາກວ່າ ສະຖານີບາງຊື່ ເນື່ອງຈາກວ່າພຸ້ນ ຕົ້ນລັນທົມບໍ່? ເນື່ອງຈາກວ່າເຮົາໄດ້ເຫັນອ້າຍຖ່າຍຄລິບລົງແລ້ວ ຄິດໃນໃຈຕັ້ງແຕ່ຢູ່ຝັ່ງລາວ. ແມ່ນ. ເຮົາຍອມແບບທີ່ຈະເສຍເງິນເພື່ອຈ້າງຄ່າລົດ ເພື່ອໄດ້ມາເຫັນສິ່ງນີ້ເນາະພໍ່ແມ່ພີ່ນ້ອງ. ແມ່ນເນາະ ສິ່ງທີ່ ສະຖານີທີ່ວ່າໃຫຍ່ທີ່ສຸດເນາະ. ອະລັງການແຮງ. ແມ່ນ. ເປັນຈັ່ງໃດນ້ອງຈັນໄດ້ເຫັນແລ້ວຄວາມຮູ້ສຶກເປັນຈັ່ງໃດ ຕື່ນເຕັ້ນບໍ່? ຕື່ນເຕັ້ນເນາະ ເພາະວ່າສະຖານີນີ້ເປັນສະຖານີທີ່ໃຫຍ່ແຮງ ແລະກໍກວ້າງຂວາງແຮງເນາະພໍ່ແມ່ພີ່ນ້ອງ. ແລ້ວຄິດວ່າມາໄທໃນຄັ້ງນີ້ຈະໄດ້ມາເຫັນແບບນີ້ບໍ່? ບໍ່ ນ້ອງຈັນບໍ່ຄິດເນາະ ນ້ອງຈັນຄິດວ່າແຕ່ຊິໄປຫຼິ້ນແຖວແມ່ນ້ຳເຈົ້າພະຍາອີ່ຫຍັງເນາະ. ໂອ້ ຄລິບນີ້ນ້ອງເດຍກໍຕ້ອງກາບຂອບຄຸນປະເທດໄທກັບນ້ອງຈັນເນາະ ທີ່ທຳໃຫ້ໄດ້ມາເຫັນສິ່ງນີ້ໃຫຍ່ແຮງ. ແມ່ນເນາະ ໃຫຍ່ແຮງພໍ່ແມ່ພີ່ນ້ອງ. ຕັ້ງແຕ່ພຸ້ນ ຍາວແຕ່ຫົວພຸ້ນ ປາດໄປເດີພີ່ເອື້ອຍ. ອູ້ ພຸ້ນພໍ່ແມ່ພີ່ນ້ອງ ໂຄດຍາວເດີພຸ້ນ. ອູ້ ຈົນສຸດເນາະພໍ່ແມ່ພີ່ນ້ອງ. ວັນນີ້ນ້ອງເດຍຈະມາຖາມນ້ອງຈັນອີກເທື່ອໜຶ່ງເນາະ ເປັນຈັ່ງໃດຄວາມຮູ້ສຶກທີ່ໄດ້ມາເຫັນແບບປຸບປັບ ທີ່ໄດ້ແບບມັນໄດ້ມາເຫັນປະເທດໄທປຸບ ຄວາມຮູ້ສຶກຕື່ນເຕັ້ນແຮງບໍ່? ຈັ່ງວ່າ ເຈົ້າຈັ່ງວ່າ ໂອ້ຍ ສະພານລອຍຟ້າ ສະພານລອຍຟ້າ. ຕື່ນເຕັ້ນແຮງ ດີໃຈແຮງເນາະ ເພາະວ່າເຮົາໄດ້ມາເຫັນສະພານລອຍຟ້າເນາະ. ແລ້ວນ້ອງຈັນກໍຢາກຖາມເອື້ອຍເດຍອີກເນາະວ່າ ເອື້ອຍເດຍຄິດຈັ່ງໃດເນາະ ແລະ ໄມ່ເປັນໄລຄ່ະ. ແຕ່ເອື້ອຍເດຍນີ້ເປັນຈັ່ງໃດ ມາໄທນີ້ຕື່ນເຕັ້ນບໍ່ ດີໃຈບໍ່ ພູມໃຈບໍ່? ໂອ້ຍ ດີໃຈແຮງເດ້ ແບບບໍ່ຄິດບໍ່ຝັນວ່າຕົວເອງຈະໄດ້ມາໝ່ອງທີ່ອ້າຍໂບລາວໄດ້ມາຖ່າຍຄລິບ ບໍ່ຄິດວ່າ ບາງທີບໍ່ຄິດວ່າຕົວເອງຈະໄດ້ມີວັນນີ້ທີ່ຈະໄດ້ມາຖ່າຍຄລິບໃນໝ່ອງນີ້ຫັ້ນນະ ແບບງາມໃຫຍ່ແຮງ ເກີດມາບໍ່ເຄີຍເຫັນແບບນີ້ມາກ່ອນເລີຍເນາະ. ກຳລັງເຄີຍເຫັນຄັ້ງແລກ ເຄີຍເຫັນແຕ່ໃນຄລິບແລ້ວຫຼະ. ເປັນຈັ່ງໃດເຈົ້າ ເຄີຍເຫັນລາງລົດໄຟແລ້ວ ຄວາມຮູ້ສຶກຈະເປັນຈັ່ງໃດ? ຄວາມຮູ້ສຶກກໍຄືວ່າ ລາງລົດໄຟນີ້ກໍຄືວ່າມີຂີ້ຂີນວ່າໄປໄດ້ຈັ່ງໃດ. ຂ້ອຍກໍບໍ່ຈັກຄືກັນ ຖາມ FC ແຫຼະ. FC ເອີຍ ທາງລົດໄຟນີ້ເຮົາຊິໄປຈັ່ງໃດເນາະ? ເພາະວ່າມີແຕ່ຂີ້ຫີນນີ້ ມັນຊິບໍ່ຄຸ້ງບໍ່ ເວລາຂີ້ຫີນກອງກັນພຸ້ນໆນະ ພໍ່ແມ່ພີ່ນ້ອງ. ແບບເຈົ້າຮູ້ສຶກບໍ່ນ້ອງຈັນ ເວລາດຽວເຫັນລົດໄຟນີ້ ຈະຄືບໍ່ຄ່ອຍມີໝາກຂີງເນາະ. ແມ່ນ ລົດໄຟນີ້ຄືບໍ່ມີໝາກຂີງ ພໍ່ແມ່ພີ່ນ້ອງ. ນັ້ນຕິ ພໍ່ແມ່ພີ່ນ້ອງ. ແລ້ວມື້ນີ້ໄດ້ມາເຫັນແລ້ວຮູ້ສຶກດີໃຈ ແລ້ວກໍຂອບຄຸນທັງອ້າຍໂບເນາະ ທີ່ລາວໄດ້ຖ່າຍທຳລົງກ່ອນ ຈົນທຳໃຫ້ເຮົາໄດ້ມາເຫັນຈຸດນີ້ເນາະນ້ອງຈັນ. ແມ່ນ. ເປັນຈັ່ງໃດ ຕາມທີ່ວ່າໄດ້ມາທ່ຽວປະເທດໄທນີ້ ຄິດວ່າຈະມີຄັ້ງທີສອງ ຄັ້ງທີສາມບໍ່? ຄັ້ງທີສອງ ຄັ້ງທີສາມຫຍັງ? ແບບຄິດວ່າຊິມາອີກບໍ່ ຫຼືວ່າພໍເລີຍ? ພໍ. ພໍ. ແມ່ນ. ເປັນຈັ່ງໃດຄືພໍ? ຢ້ານແຕ່ຊິມາເຮັດງານເນາະ ບັດນ້ອງຈັນຮຽນຈົບ ແຕ່ວ່າຖ້າມາທ່ຽວນ້ອງຈັນພໍແລ້ວ. ເປັນຈັ່ງໃດຄືພໍ? ນ້ອງຈັນໄປຫຼາຍບ່ອນແລ້ວເນາະ. ໄປຫຼາຍແຮງແລ້ວ. ໄປຫຼາຍຈົນເມື່ອຍເນາະ. ນ້ອງຈັນເພຍແຮງແລ້ວຕອນນີ້ນີ້ ໄດ້ເວົ້າຄລິບບໍ່ຄ່ອຍຊັດປານໃດ ນ້ອງຈັນເພຍ. ໂອ້ ຂະໜາດວ່າເພຍແລ້ວນີ້ຍັງເກັບອາການບໍ່ຢູ່ແລ້ວ. ແມ່ນ ຂະໜາດວ່າເພຍຍັງເກັບອາການບໍ່ຢູ່ເລີຍເນາະ. ເປັນຈັ່ງໃດ ໃນຫົວໃຈນີ້ເປັນຈັ່ງໃດ? ໃນຫົວໃຈກໍຄືເຕັ້ນຕຶກໆໆຢູ່ ແບບຄ້າຍໆວ່າພໍ້ຄົນຫຼໍ່ບໍ່? ແມ່ນ. ພໍ່ແມ່ພີ່ນ້ອງ ເຮົາກໍຢາກຖາມບໍ່ດຽວເນາະວ່າເປັນຈັ່ງໃດເນາະ ວ່າມາປະເທດໄທແລ້ວເຫັນຕົ້ນຈຳປາ ຍັງມີຕົ້ນຈຳປາໃຫ້ເຮົາຮັບຊົມຢູ່. ໂອ້ ກໍຮູ້ສຶກດີໃຈເນາະ ຮູ້ສຶກຄິດວ່າບ້ານເຮົາກັບບ້ານພໍ່ແມ່ພີ່ນ້ອງຝັ່ງໄທເປັນບ້ານພີ່ເມືອງນ້ອງເນາະ. ເພາະຫຍັງ ກໍເພາະວ່າ ໂອ້ ຂະໜາດຢູ່ປະເທດໄທກໍຍັງມີຕົ້ນຈຳປາທີ່ສວຍງາມ ແລ້ວກໍຢູ່ບ້ານເຮົາກໍມີຕົ້ນຈຳປາທີ່ສວຍງາມ. ຖ້ານ້ອງເດຍຄິດຮອດບ້ານກໍຊິມາເບິ່ງຕົ້ນຈຳປາເນາະ ຖ້າເກີດຢູ່ຝັ່ງລາວຄິດຮອດປະເທດໄທກໍຊິເບິ່ງຕົ້ນຈຳປາເນາະ ເພາະວ່າຢູ່ທັງຝັ່ງນັ້ນ ແລ້ວກໍຝັ່ງນີ້ ແລ້ວກໍມີ. ນ້ອງຈັນເດ ເປັນຈັ່ງໃດ ແບບຖ້າຄິດຮອດຝັ່ງໄທເຈົ້າຊິດຽວເບິ່ງຫຍັງ? ດຽວເບິ່ງຄວາມຈະເລີນຂອງປະເທດເນາະ. ໂອ້ ເພາະວ່າປະເທດໄທນີ້ຈະເລີນແຮງ ນ້ອງຈັນ ຖ້ານ້ອງຈັນຄິດຮອດປະເທດໄທ ນ້ອງຈັນກໍຊິແນມເບິ່ງສິ່ງບ່ອນທີ່ຈະເລີນຂອງປະເທດເຮົາເນາະ. ນີ້ ໄປແລ້ວ ໄປແລ້ວ ເບິ່ງ ເບິ່ງ ເຫັນບໍ່ໝາກຂີງ ເຫັນໝາກຂີງລົດບໍ່? ໂອ້ ມີຢູ່ ມີຢູ່ຫັ້ນເດ້ ແຕ່ວ່າຈະຢູ່ໃນແຮງ. ມື້ນີ້ນ້ອງຈັນໄດ້ເຫັນຂ້າງນອກຂອງສະຖານີລົດໄຟແບບນີ້ແລ້ວ ເຄີຍເຫັນຂ້າງໃນແລ້ວບໍ່? ນ້ອງຈັນຍັງບໍ່ທັນເຄີຍເຂົ້າໄປຂ້າງໃນເນາະ ນ້ອງຈັນຄິດວ່າຂ້າງໃນນີ້ກໍຄືຊິງາມແຮງເນາະ ພໍ່ແມ່ພີ່ນ້ອງ ນ້ອງຈັນຢາກເຂົ້າໄປຂ້າງໃນແຮງແລ້ວເນາະ. ມື້ນີ້ເນາະ ນ້ອງເດຍຈະພານ້ອງຈັນເຂົ້າໄປເບິ່ງຂ້າງໃນເນາະ ຈັກຊິໄປຖືກບໍ່ຖືກ ກໍລຸ້ນໄປນຳກັນເນາະ ພໍ່ແມ່ພີ່ນ້ອງ. ແຕ່ວ່າແລ້ວມາເຫັນສ່ຳນີ້ກໍຮູ້ສຶກອີ່ມ ແລ້ວກໍດີໃຈແຮງແລ້ວເນາະ ແຕ່ຈະພາພໍ່ແມ່ພີ່ນ້ອງເຂົ້າໄປຂ້າງໃນ ໄປເບິ່ງບັນຍາກາດຂ້າງໃນສະຖານີລົດໄຟບາງຊື່ເນາະ ວ່າຈະເປັນແບບໃດ. ບໍ່ແມ່ນບາງຊື່ ສະຖານີ ສະຖານີລົດໄຟບາງຊື່. ບາງຊື່ ໂອ້ ບໍ່ແມ່ນບາງຊື່. ບໍ່ ໂອ້ຍ ເວົ້າຜິດ ເວົ້າຜິດ ຂໍໂທດເດີພໍ່ແມ່ພີ່ນ້ອງ. ປາ ຕອນນີ້ນ້ອງເດຍຈະພາພໍ່ແມ່ພີ່ນ້ອງໄປກັນເດີ. ຕອນນີ້ນ້ອງຈັນຮ້າຍໃຫ້ນ້ອງເດຍ ເປັນຫຍັງຄືຮ້າຍ? ລົດໄຟມາບໍ່ຖ່າຍຄລິບເນາະ. ຢາກໃຫ້ນ້ອງເດຍຖ່າຍຄລິບຈັ່ງໃດ. ອູ້ ລົດໄຟແບບນີ້ກຳລັງເຄີຍເຫັນນະ ເຄີຍເຫັນແຕ່ໃນໂທລະທັດຫຼາຍນ້ອງຈັນ. ແມ່ນເນາະ. ນີ້ຕອນນີ້ລົດໄຟມາແລ້ວ. ອູ້ ຫ້າມໄປໃນເຂດທີ່ຫ້າມ ກໍຄືເຂດສີເຫຼືອງ. ລົດໄຟຂົນສົ່ງວັດສະດຸ. ລົງມາດຸມ ລົງມາດຸມ ລົງມາດຸມເນາະ ນ້ອງຈັນ ບໍ່ຢ້ານບໍ່? ວ້າຍ ເດ້ ເປັນຈັ່ງໃດ ເປັນຈັ່ງໃດ ເປັນຈັ່ງໃດ? ໂອ້ ເລ່ລໍ ລໍ ໂອ້ ໂອ້ ໄວອັນນີ້ເນາະ ຫຼາຍສີແທ້ເນາະນ້ອງຈັນ. ແມ່ນ. ໂອ້ ສີມີແຕ່ງາມໆເລີຍພີ່ນ້ອງ. ໂອ້ ຍາວແທ້ ຍາວແທ້. ໂອ້ ອ້າວ ຄືມາຈອດຢູ່ນີ້? ນ້ອງຈັນຄິດວ່ານ້ອງຈັນເຂົ້າໄປນອນຢູ່ບາງຫັ້ນ ຄືຊິຢຽບນ້ອງຈັນບໍ່ໄດ້. ບໍ່ລະ ເພາະວ່າລາງສູງເດ້ ນີ້ເຮົາກໍນອນ ເຮົາເຮັດໂຕຊື່ໆ. ຖາມລາວເບິ່ງຫັ້ນ ຊິມາຈອດຢູ່ນີ້ບໍ່? ໂອ້ พี่คะ ລາວບໍ່ຕອບບໍ່? เขาจอดนานไหมคะ? ໂອ້ ຈອດເປັນເຄິ່ງຊົ່ວໂມງເນາະ. ໂອ້ ມາແຕ່ໃດ? ใช่ค่ะ หนูว่าจะข้ามไปตรงเนี้ย จะถ่ายรูปกับอะไรนะ สถานีรถไฟบางซื่ออะ ที่เขียนชื่อใส่อยู่อะ จะไปทางไหนได้คะ? ໂອ້ໂຫ ສະແດງວ່າອ້ອມຂວານີ້ດີກວ່າອ້ອມຊ້າຍ ເພາະວ່າມັນເຈີກັບປ້າຍເລີຍເນາະ. ຍາວບໍ່? ອູ້ ຫຼຽວຈົນບໍ່ສຸດ. ທາງໜ້າກັບຢູ່ນີ້ ທາງໜ້ານີ້ໄຄແດ່. ໂອ້ ທາງໜ້າໄຄແດ່ ກໍຊັ້ນເຮົາຍ່າງໄປທາງໜ້າເນາະ. ໄປ ຂອບຄຸນເດີ ຂອບຄຸນເດີ. ຮະ? ໂອ້ ຕາຍ ກຳລັງເຄີຍເຫັນລົດໄຟອີ່ຫຍັງນີ້ນ້ອງຈັນ. ລົດໄຟຂົນສິນຄ້າ พี่คะ ขนสินค้าออกต่างประเทศเหรอคะ? ໂອ້ ໄປຫົວລຳໂພງ. ໂອ້ ຂົນສິນຄ້າໄປຫົວລຳໂພງ. ບໍ່ໄດ້ອອກໄປຕ່າງປະເທດເນາະ ຄວາມຍາວອີ່ແມ່ເຈົ້າເຮືອນ. ໂອ້ ໄປຖ້າທາງໜ້າເດີ. ຕົ້ນໄມ້ກໍງາມແຮງນີ້ ພໍ່ແມ່ພີ່ນ້ອງ ໃຫ້ນ້ອງຈັນມາຕັດໃຫ້ບໍ່ ເພາະວ່ານ້ອງຈັນເຄີຍໄປຕັດຕົ້ນໄມ້ ກົກສົມພໍ. ໂອ້ ກົກສົມພໍບ້ານເຮົານະພີ່ເອື້ອຍ. ເອົ້າ ຢູ່ແຄມທາງທ່ານະ. ເດ ຕົວໃດຍາວມານີ້ກໍຕັດໃຫ້ມັນງາມ. ໂອ້ ເນາະ ຕາຍ ເຮັດງາມແທ້ຄົນໄທນະ. ຕາຍ ບຸນບໍ່ຮອດ ຈອດບໍ່ເຖິງ ລັດໜ້ານ້ອງຈັນ. ເປັນຈັ່ງໃດຄວາມຮູ້ສຶກ? ນ້ອງຈັນກຳລັງຊິຖ່າຍຮູບ ສຸດທ້າຍລົດໄຟບັງ ສຸດທ້າຍລົດໄຟບັງ ລົດໄຟບັງເນາະພໍ່ແມ່ພີ່ນ້ອງ. ໂອ້ ຕ້ອງ ບໍ່ ຊິປີໃໝ່ແລ້ວເດີພໍ່ແມ່ພີ່ນ້ອງ ຢູ່ເຮືອນໃຜບໍ່ທັນມີດອກຄູນ ມາເກັບເອົາຢູ່ນີ້ໄດ້ເດີ. ນ້ອງຈັນມາປູກໄວ້ແຕ່ຊາດກ່ອນພຸ້ນເນາະ. ຊາດນີ້ໄດ້ໄປມາພໍ້ກັນ ເພາະວ່າຊາດກ່ອນນ້ອງຈັນເປັນຄົນໄທ. ໂອ້ລະ ໂອ້ ຊາດນີ້ໄດ້ມາພໍ້ກັນ. ແມ່ນ ບຸນບໍ່ຮອດຈອດບໍ່ເຖິງນີ້ບໍ່ໄດ້ມາແລ້ວເນາະ. ແມ່ນ ອັນ ພີ່ ລປພ ລາວບອກວ່າຈອດປະມານ ເຄິ່ງຊົ່ວໂມງ. ໂອ້ ຈອດປະມານເຄິ່ງຊົ່ວໂມງເນາະ ແຕ່ວ່າເຮົາຊິມີໝ່ອງໄປຕໍ່ເນາະນ້ອງຈັນ. ແມ່ນ. ໂອ້ ນ້ອງຈັນສັງເກດບໍ່ວ່າຈະມີ ລປພ ບໍ່ ເຂົາເຈົ້າເອີ້ນພໍ່ແມ່ພີ່ນ້ອງ ລປພ ຈະຢືນຢູ່ແຕ່ລະຈຸດ ແຕ່ລະຈຸດ ນ້ອງຈັນວ່າບໍ່? ແມ່ນເນາະ ເພາະວ່າ ກັບ FC ເພາະວ່າຢືນແບບຢືນຄຸມລົດນະ ເພາະວ່າເນາະ ບໍ່ແມ່ນຢືນຄຸມລົດ ຢືນຄຸມຄົນ ເພື່ອ ຢ້ານຄົນມາຢຽບ ໂອ້ ກາຍເສັ້ນນີ້ ກາຍເສັ້ນນີ້ຕອນລົດໄຟມາ. ໂອ້ ເພາະວ່າລົດໄຟນີ້ສາມຈະຈອດໄດ້ເທື່ອໜຶ່ງນີ້ບໍ່ແມ່ນເລື່ອງງ່າຍເນາະ ເພາະວ່າ ໂອ້ ເຮົາຕ້ອງຄວບຄຸມໃຫ້ຈອດແຕ່ບ່ອນໄກໆພຸ້ນມາ ແລ້ວກໍມາຢຸດຢູ່ຕົງນີ້ເນາະ ພໍ່ພີ່ນ້ອງ ແບບນີ້ເນາະ. ເອົາ ເຂົາເຈົ້າຄືຊິໄປຈັ່ງຊັ້ນ ເຂົາເຈົ້າໄປຈັ່ງຊັ້ນ ເພາະວ່າເຂົາເຈົ້າບໍ່ຢາກຍ່າງໄກ. ໄປໄດ້ບໍ່? ໄປໄດ້ ແຕ່ວ່າເຮົາເປັນຜູ້ຍິງ. ມັນເປັນຈັ່ງໃດ ເຮົາເປັນຜູ້ຍິງ? ຜູ້ຍິງໄປບໍ່ໄດ້. ມັນເປັນຈັ່ງໃດ? ຢ້ານລົ້ມ. ຢ້ານລົ້ມ. ແມ່ນ. ໂອ້ ແບບຄື ໄປນີ້ເປັນຫຍັງນີ້? ຢ້ານບໍ່? ສຽງມັນຊິ ເປັນຈັ່ງໃດນ້ອງຈັນ? ຜູ້ບ່າວບີບແກຢອກເນາະ. ອ້າວ ຄືວ່າໄປ ອູ້ ບໍ່ໄດ້ ຂໍອະນຸຍາດ ຕາຍ ໄດ້ມາເຫັນໃກ້ໆເດີ ພໍ່ແມ່ພີ່ນ້ອງ ສະຖານີບາງຊື່ ນີ້ລົດໄຟ ໄດ້ມາເຫັນລົດໄຟນຳ. ຕອນນີ້ລົດຈະໄປແລ້ວ ບໍ່ໄວເນາະ. ຮະ? ບໍ່ໄວ ບໍ່ໄວ ນ້ອງຈັນວ່າ ຈະບໍ່ໄວເທົ່າລົດເຮົາຂີ່. ນີ້ເດ້ລາງມັນ ປາດ ລາງ ໂອ້ຍ ພີ່ນ້ອງ ນ້ອງຈັນບອກວ່າຈະໄດ້ມາເວົ້າຢູ່ກ້ອງນະ ບອກວ່າຖ້າຢູ່ໃນກ້ອງນະກໍບໍ່ເປັນຫຍັງນະ. ແມ່ນເນາະ ເພາະວ່ານ້ອງຈັນກໍນອນເຮັດໂຕຊື່ ໆ ນອນເຮັດໂຕຊື່ ໆ. ແມ່ນ. ປາດ ໂຄດຍາວເດີພີ່ນ້ອງ ເຂົ້າໃກ້ບໍ່ຫຼາຍເນາະ ແຕ່ວ່າມີຄົນໄປຢືນຢູ່. ປາດ ຄວາມຍາວ ປາດ ຕອນນີ້ເຮົາກະຊິພານ້ອງຈັນເຂົ້າໄປໃນສະຖານີເນາະ ພໍ່ແມ່ພີ່ນ້ອງ ລົດໄຟບາງຊື່. ຕອນນີ້ນ້ອງຈັນໄປໃສ? ນ້ອງຈັນຊິພາພໍ່ແມ່ພີ່ນ້ອງເຂົ້າໄປໃນເນາະ. ນີ້ເນາະ ຢູ່ກັບສະຖານີເດີ. ນ້ອງຈັນລັດໄດ້ຫຼືບໍ່? ນ້ອງຈັນຄືລັດເດີ ນ້ອງຈັນພາລັດເດີ ພໍ່ແມ່ພີ່ນ້ອງ. ລັດກໍລັດນຳນ້ອງຈັນຊະ. ປາດ ໄດ້ມາເຫັນໃກ້ໆ ແຮງໃຫຍ່ແມ່ນບໍ່ນ້ອງຈັນ? ແມ່ນເນາະ ມາເຫັນໃກ້ໆ ແຮງໃຫຍ່ແຮງ. ປາດ ພໍ່ແມ່ພີ່ນ້ອງ ໃຫຍ່ອີ່ຫຼີ. ຍ່າງໄປທາງພຸ້ນ ປາດ ໂຄດໃຫຍ່ເລີຍ. ໂອ້ຍ ຂໍໂທດເນາະພໍ່ແມ່ພີ່ນ້ອງ FC ບອກວ່າບໍ່ໃຫ້ວ່າໂຄດເນາະ ໃຫຍ່ແຮງອີ່ຫຼີພໍ່ແມ່ພີ່ນ້ອງ. ແບບເຮົາເກັບອາການບໍ່ຢູ່ ຊິວ່າບໍ່ເວົ້າກໍບໍ່ເປັນນະພໍ່ແມ່ພີ່ນ້ອງ. ແບບທຳນຽງຖ້າບ້ານເຮົາມັນເປັນຄຳທຳມະດານະເນາະນ້ອງຈັນ ເຮົາກໍໄດ້ເຄີຍຊິນຄວາມເວົ້າຫັ້ນນະ ແຕ່ວ່າກໍຂໍໂທດ FC ເດີທີ່ວິ້ງ ນ້ອງຈັນວິ້ງ. ໂອ້ ຕົວໜັງສືງາມແຮງ ຮອດແລ້ວ ບຸນບໍ່ຮອດຈອດບໍ່ເຖິງ. ໃສ່ ປາດ ໃຫຍ່ແຮງ ປາດ ສຸດຍອດເລີຍ. ປາດ ພໍ່ແມ່ພີ່ນ້ອງ ມີແຕ່ຕົ້ນຈຳປາເລີຍ. ຕອນຊິເຂົ້າມາຂ້າງໃນເນາະ ນ້ອງຈັນ ເຫັນບໍ່ຕົ້ນຈຳປາ? ເຫັນເນາະ ງາມບໍ່? ຫຼາຍແຮງ ເປັນສວນເປັນສວນຢູ່. ງາມບໍ່? ປະ ຕອນນີ້ຍ່າງເຂົ້າໄປຂ້າງໃນ. ໂອ້ ງາມແຮງພໍ່ແມ່ພີ່ນ້ອງ ຕົ້ນຈຳປາເມືອງລາວ. ແຕ່ວ່າບ້ານເຮົາກໍຊື່ມ່ວນຢູ່ເດ້ເນາະ ພີ່ເອື້ອຍເນາະ. ມ່ວນແລ້ວຈຳປາ. ເອີ ຕົ້ນຈຳປານະເນາະ ທີ່ວ່າເຂົາເຈົ້າວ່າຕົ້ນຈຳປາເມືອງລາວຊື່ມ່ວນໄດ໋. ຕອນນີ້ກໍຊິໄປໃສນ້ອງຈັນ? ຊິເຂົ້າໄປຂ້າງໃນກັນເລີຍເນາະ. ບອກ FC ແດ່ຕິ. ມື້ນີ້ ຕອນນີ້ນ້ອງຈັນກໍຊິພາພໍ່ແມ່ພີ່ນ້ອງເຂົ້າໄປເບິ່ງຂ້າງໃນເດີວ່າຊິ ເຂົ້າໄປໃນເຂົາບໍ່ໃຫ້ບົ່ນເດີພໍ່ແມ່ພີ່ນ້ອງ. ແມ່ນບໍ່ ແມ່ນບໍ່? ແມ່ນ ເພາະວ່າມັນຈະລົບກວນແຂກຜູ້ມີກຽດທຸກທ່ານ. ໂອ້ ຕອນນີ້ນ້ອງຈັນຊິພາພໍ່ແມ່ພີ່ນ້ອງເຂົ້າໄປໃນເນາະ ວ່າມັນຊິເປັນສວຍໆ ງົດງາມ. ໄປ ເຂົ້າມາຂ້າງໃນສະອາດບໍ່? ສະອາດ ແລ້ວກໍເຢັນ ເບິ່ງແຕ່ພື້ນ ເບິ່ງແຕ່ພື້ນ. ເຢັນເປັນເຢັນ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ. ປາດ ຊິໄປໃສນີ້ ຊິໄປໃສ ເຮົາຊິໄປໃສ? ໂອ້ ເຂົາເຈົ້າທຳຄວາມສະອາດທີໜຶ່ງສອງອັນເລີຍ. ປາດ ສະອາດ ສະອາດແຮງບໍ່ນ້ອງຈັນ? ສະອາດແຮງບໍ່? ສະອາດແຮງເນາະ ເພາະວ່າມີເຂົາເຈົ້າຖູ. ຕາຍ ກວ້າງຂວາງແທ້ເນາະ. ກວ້າງແຮງ ສຸດຍອດເລີຍ. ປາດ ນີ້ຄືຂ້າງໃນ ກວ້າງແລ້ວກໍສະອາດອີກ ພໍ່ແມ່ພີ່ນ້ອງ. ເຢັນ ປູເຫຼື້ອມເປັນເຫຼື້ອມ ເຢັນກໍພໍເຢັນ. ນອນໄດ້ບໍ່ຕາງລະ? ໄດ້ ໄດ້ ບັນໃຈໂດດແມ່ນບໍ່? ແມ່ນ. ປາດ ດຽວໄປຂ້າງໜ້າ. ປາດ ຂ້າງໃນ ພໍ່ແມ່ພີ່ນ້ອງ ລົງຖີບນະບໍ່ຈັກ. ຄູແອວະນີ້ ປາດ ຄູແອໃຫຍ່ແຮງ ສະເພາະວ່າເຢັນແທ້. ຄລິບນີ້ຢາກໃຫ້ນ້ອງຈັນດ່າພໍ່ແມ່ພີ່ນ້ອງ FC ຝັ່ງໄທແດ່ ເປັນຈັ່ງໃດຄວາມຮູ້ສຶກກ່ອນດ່າ? ຕອນນີ້ນ້ອງຈັນຢາກໃຫ້ FC ເບິ່ງອີ່ຫຍັງຈຸດສຳຄັນ? ຕອນນີ້ນ້ອງຈັນກໍຊິຢາກໃຫ້ FC ຫຼືວ່າພໍ່ແມ່ພີ່ນ້ອງ ມາເບິ່ງແບບພາບຈຳລອງທີ່ວ່າເຂົາເຈົ້າເຮັດຂຶ້ນມາ ຄົ້ນຄິດຂຶ້ນມາ ງາມແຮງພໍ່ແມ່ພີ່ນ້ອງ. ຕອນນີ້ເຮົາກໍຊິພາພໍ່ແມ່ພີ່ນ້ອງມາເບິ່ງເລີຍ. ຂໍອະນຸຍາດເບິ່ງເດີເນາະ. ແມ່ນເນາະ ເພາະວ່າເຮົາບໍ່ເຄີຍເຫັນຈັກເທື່ອ. ອັນນີ້ກໍຄື ນີ້ກໍເປັນພາບຈຳລອງທີ່ວ່າເຮົາຢູ່ໃນເມືອງ ແລ້ວເຮົາຢູ່ຕົວເມືອງ ແລ້ວເຮົາຂີ່ລົດຂຶ້ນມາບືນ ບືນ ບືນ ແລ້ວກໍມີ ຂີ່ມາເລີຍ ມີຕຶກ ມີເຮືອນ ມີເຮືອນຊານບ້ານຊ່ອງ ມີ ພີ່ນ້ອງ FC. ຕອນນີ້ນ້ອງຈັນກໍຊິໄດ້ລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ແລະ ກົດຕິດຕາມ ແລະ ກົດຊຸບແຕັງໃຫ້ນ້ອງຈັນເດີ. ສະບາຍດີລະ ສະບາຍດີພີ່ນ້ອງ. ຊຸບແຕັງນ້ອງຈັນ.